າຊົມລັກສະນະເຮືອນ ແລະ ບັນຍາກາດຕອນກາງຄືນໃນໝູ່ບ້ານຂອງປະເທດລາວເນາະ. ກໍຄືເຮືອນບາງຫຼັງກໍມີແຕ່ຄົນເຖົ້າຢູ່ ບາງຫຼັງກໍບໍ່ມີຄົນຢູ່ເລີຍ ເພາະວ່າລູກຫຼານໄປເຮັດງານຢູ່ໄທຈົນເບິດເລີຍເນາະພີ່ນ້ອງ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົ້ມເດີພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ເດີພີ່ນ້ອງ. ຕອນນີ້ກໍເປັນຫວັດເນາະພີ່ນ້ອງ ຕັ້ງແຕ່ມາແຕ່ໄທເນາະ ເດືອນປາຍແລ້ວເນາະ ເປັນຫວັດບໍ່ທັນເຊົາຈັກເທື່ອພີ່ນ້ອງ. ເຊົາແລ້ວກໍເປັນໃໝ່ ເຊົາແລ້ວກໍເປັນໃໝ່ເນາະ. ອາກາດນະຄືແບບວ່າປ່ຽນໄປປ່ຽນມາເນາະ. ດຽວຝົນຕົກ ດຽວອາກາດຮ້ອນ ດຽວເຢັນ ດຽວຝົນຕົກ ດຽວອີ່ຫຍັງ ແປປວນແຮງຫັ້ນນະພີ່ນ້ອງ. ແຕ່ຕອນນີ້ກໍຄືແບບເປັນຫວັດເຈັບຄໍ ຄືແບບວ່າໄອ ແບບ ໂອ້ ໜັກແຮງເລີຍເນາະຈ້າ. ແບບບໍ່ເຊົາຈັກເທື່ອເລີຍ ຕັ້ງແຕ່ມາເດືອນປາຍແລ້ວເນາະ. 1 ເດືອນກັບເຄິ່ງເດືອນ 1 ເດືອນກັບເຄິ່ງເດືອນເນາະ ຄືບໍ່ເຊົາຈັກເທື່ອນະພີ່ນ້ອງ. ແລະຕອນນີ້ມະນາວຊິພາໄປຊົມໝູ່ບ້ານເນາະ ແບບໄປເບິ່ງວ່າໝູ່ບ້ານຢູ່ທາງຝັ່ງລາວຕອນກາງຄືນເນາະພີ່ນ້ອງ ຕອນ 2 ທຸ່ມນີ້ຊິເປັນແນວໃດເນາະ. ກໍຄືມະນາວນະ ເວົ້າໄປພໍແບັດມະນາວ ໄມມະນາວແບັດເບິດເນາະພີ່ນ້ອງ ກໍເລີຍໄດ້ມານັ່ງພາກເອົາເນາະ. ຕອນນີ້ເຮົາກະໄປອັນເລາະຊົມກັນເລີຍເນາະພີ່ນ້ອງເນາະ ແບບວ່າບັນຍາກາດຕອນກາງຄືນຊ່ວງ 2 ທຸ່ມຊິເປັນແນວໃດເນາະ. ກໍຄືບອກເລີຍແຫຼະວ່າສຽວແລ້ວກໍປ່ຽວແຮງເດ້ພີ່ນ້ອງເອີຍ. ກໍຄືເລາະຄົນດຽວນີ້ບໍ່ກ້າເລາະເລີຍເນາະ. ກໍຄືບ້ານເນາະ ບ້ານ ພາສາບ້ານມະນາວນີ້ ບ້ານເນາະ ບ້ານກໍຄືເປັນໝູ່ບ້ານເນາະ. ຄັນແມ່ນຢູ່ໄທນະ ເພິ່ນຊິເອີ້ນບ້ານນະ ຄືເຮືອນເປັນຫຼັງເນາະ. ບ້ານມະນາວນະເອີ້ນເຮືອນ ແຕ່ຢູ່ໄທເພິ່ນຊິເອີ້ນບ້ານ. ແຕ່ຄຳວ່າບ້ານພາສາມະນາວ ຊິແບບໃຊ້ກັບຄຳວ່າໝູ່ບ້ານເລີຍເນາະ. ອັນນັ້ນຄືບ້ານ ບ້ານຫ້ວຍ ບ້ານຍາງ ອີ່ຫຍັງປະມານນີ້ເນາະ. ກໍຄືຊິແບບໃຊ້ຄຳກະຊິແຕກຕ່າງຢູ່ເນາະຈ້າພີ່ນ້ອງ. ກໍຄືຄົນນະ ຕອນກາງຄືນຊ່ວງ 2 ທຸ່ມນະ ຊິແບບວ່າ ໂອ້ ພີ່ນ້ອງເອີຍ ເຫັນແລ້ວຊິອຶ້ງເນາະ ວ່າບັນຍາກາດຊິເປັນແນວໃດເນາະ. ໄປເບິ່ງນຳກັນເລີຍເຈົ້າຈ້າ. ນີ້ເນາະ ຕອນແລກກໍຄືເຮືອນຫຼັງນີ້ເນາະ ເຮືອນຫຼັງນີ້ເພິ່ນກະຢູ່ແບບເຮືອນດິນສອງຊັ້ນເນາະພີ່ນ້ອງ. ຊັ້ນເທິງຊິເປັນໄມ້ເນາະ ຊັ້ນລ່າງຊິເປັນເຮືອນດິນເນາະ. ດຽວມະນາວຊິພາເລາະ ອັນນີ້ກໍຫົນທາງເດ້ພີ່ນ້ອງ ຫົນທາງນີ້ກໍຄືມືດແຮງເນາະ. ອັນນີ້ກໍຄືຫົນທາງທີ່ແບບວ່າຕາມຊອກຕາມຊອຍເນາະ ຕາມຊອກຕາມຊອຍຫັ້ນນະ. ເຮືອນບາງຫຼັງເພິ່ນກໍບໍ່ໄດ້ເປີດໄຟເດ້ພີ່ນ້ອງ ເຮືອນບາງຫຼັງເພິ່ນກໍເປີດໄຟເນາະ. ກໍຄືແບບວ່າມືດແຮງເນາະ. ກໍຄືໄປເລາະຄົນດຽວນີ້ບໍ່ກ້າເລາະພີ່ນ້ອງ ບໍ່ກ້າໄປເລາະໄກເນາະ ເລາະແຖວໃກ້ໆເນາະພີ່ນ້ອງ ບໍ່ກ້າໄປໄກເດ້ ແບບມັນເປັນຕາຢ້ານແຮງນະພີ່ນ້ອງ. ເປັນຕາຢ້ານແຮງເດ້ ເຮືອນໃຜເຮືອນມັນເລີຍ. ແລະອີກຢ່າງໜຶ່ງຄືແບບວ່າ ມະນາວເປັນຄົນຂີ້ຢ້ານຜີແຮງນະພີ່ນ້ອງ ນີ້ເນາະ. ແຕ່ວ່າທາງນີ້ກໍຊິເປັນທາງເຂົ້າໄປໃນບ້ານຫັ້ນນະພີ່ນ້ອງ ທາງເຂົ້າໄປໃນບ້ານເນາະ ຕາມຊອກຕາມຊອຍ ຊອຍໄປຊອຍນັ້ນຊອຍນີ້ຫັ້ນແຫຼະພີ່ນ້ອງເອີຍ. ຄຳພາສາໄທເພິ່ນກໍຊິເອີ້ນຄຳວ່າຊອຍເນາະ ໄປຊອຍນັ້ນຊອຍນີ້ເນາະ. ກໍຄືແບບມືດ ເຮືອນຫຼັງນັ້ນກໍບໍ່ມີຄົນຢູ່ເນາະພີ່ນ້ອງ ເພິ່ນໄປໄທ ເພິ່ນໄປໄທເນາະ. ເພິ່ນກະບໍ່ໄດ້ມີໃຜຢູ່ດອກ ເພິ່ນໄປໄທແຕ່ມະນາວຍັງນ້ອຍໆ ຈົນມະນາວໃຫຍ່ ອາຍຸ 30 ປາຍແລ້ວ ເພິ່ນຍັງບໍ່ທັນເຫັນເພິ່ນມາໄທ ຍັງບໍ່ເຫັນເພິ່ນມາບ້ານເດ້ພີ່ນ້ອງເອີຍ. ຕອນນີ້ກະຊິມາອີກມຸມໜຶ່ງເນາະ ມຸມນີ້ກໍຄືມືດເນາະພີ່ນ້ອງເນາະ ມືດແຮງເລີຍ. ດຽວມະນາວເປີດແຟລດເດີພີ່ນ້ອງ ເພາະມັນມືດແຮງເນາະ ເປີດແຟລດໂທລະສັບໃຫ້ເບິ່ງເນາະ ແບບວ່າມັນມືດແຮງສ່ຳໃດຫັ້ນນະ. ນີ້ກໍຊິເປັນເລົ້າເນາະ ເລົ້າເຂົ້າເນາະພີ່ນ້ອງ ເລົ້າເຂົ້າແບບໂບລານ ໂບລານແຮງ. ອັນນີ້ກໍຊິເປັນເລົ້າເຂົ້າແບບວ່າເຮັດສະໄໝໃໝ່ເນາະ ໃຊ້ດິນບລັອກ ໃຊ້ອິດເຮັດເນາະ. ແລ້ວກໍຊິມີແບບເລົ້າເຂົ້າສະໄໝໂບລານເນາະ. ອັນນີ້ກໍຊິເປັນເຮືອນ ອັນນີ້ຊິເປັນອັນໂລງປັ່ນເຂົ້າເນາະ ເຂົ້າເປືອກນະພີ່ນ້ອງ ທີ່ເຮົາກ່ຽວຂຶ້ນມາແຕ່ນານະ ປັ່ນເອົາເມັດເຂົ້າເນາະ. ອັນນີ້ເຮົາກໍຊິໄປເລາະອີກມຸມນີ້ເລີຍເນາະ ມຸມນີ້ເຮືອນເພິ່ນກໍຢູ່ຄົນດຽວພີ່ນ້ອງເອີຍ ລູກເພິ່ນກໍຢູ່ດົງຢູ່ໄທເບິດເດ້ພີ່ນ້ອງ. ເພິ່ນຢູ່ຄົນດຽວເນາະ ສາມີເພິ່ນກໍບໍ່ຢູ່ແລ້ວ ສາມີເພິ່ນເສຍເນາະ ເພິ່ນກໍຢູ່ຄົນດຽວນະ. ກໍຄືແບບງຽບແຮງ ແລະເຮືອນຫຼັງນັ້ນເພິ່ນກໍບໍ່ໄດ້ຢູ່ເດ້ພີ່ນ້ອງ. ເຮືອນຫຼັງນັ້ນນະ ເພິ່ນໄປເຝົ້າເຮືອນໃຫ້ລູກເພິ່ນເນາະ ຄືລູກເພິ່ນຫຼາຍຄົນແຮງ ແຕ່ວ່າລູກເພິ່ນໄປໄທເບິດທຸກຄົນເລີຍເດ້ພີ່ນ້ອງ ໄປໄທເບິດທຸກຄົນເລີຍ ໄປໄທເບິດທຸກຄົນເລີຍ. ເພິ່ນຢູ່ກັບຫຼານເນາະ ຢູ່ກັບຫຼານ ແລ້ວເພິ່ນກໍໄປນອນເຝົ້າເຮືອນໃຫ້ລູກເພິ່ນຢູ່ນອກ ຢູ່ແຄມທົ່ງນາອີກຫຼັງໜຶ່ງເນາະ ກໍຄືບໍ່ມີຄົນຢູ່ເນາະ. ອັນນີ້ເຮືອນຫຼັງນີ້ເພິ່ນກະ ສ່ວນຫຼາຍກະຊິເປັນເຮືອນດິນສອງຊັ້ນເນາະພີ່ນ້ອງ ເຮືອນດິນຊັ້ນລຸ່ມເປັນເຮືອນດິນ ຊັ້ນເທິງເປັນເຮືອນໄມ້ຄືກັນເບິດເລີຍເນາະ. ເຮືອນຫຼັງນີ້ເພິ່ນກະຢູ່ຄົນດຽວເນາະ ຄືລູກເພິ່ນກະຢູ່ໄທອີກຄືກັນເນາະພີ່ນ້ອງ. ລູກເພິ່ນນະ ສາມ ສີ່ ຫ້າຄົນນີ້ແຫຼະ ເພິ່ນກະຢູ່ໄທຄືກັນ ໄປເຮັດງານຢູ່ໄທເນາະ. ແລະຄືທີ່ແປກເນາະພີ່ນ້ອງ ໝູ່ບ້ານມະນາວເຂົາເຈົ້າຊິມັກເຮັດຫ້ອງນ້ຳແຍກກັບເຮືອນເນາະ ຊິມັກເຮັດຫ້ອງນ້ຳແຍກກັບເຮືອນເນາະ ເຊິ່ງມະນາວນະບໍ່ມັກເລີຍເນາະພີ່ນ້ອງ. ເວລາເດິກໆ ດື່ນໆ ຄືນ ຢາກມາເຂົ້າຫ້ອງນ້ຳ ເດິກໆ ດື່ນໆ ທ່ຽງຄືນກໍບໍ່ກ້າມາເຂົ້າ ຢ້ານເດ້ພີ່ນ້ອງເອີຍ. ແລະມະນາວບໍ່ມັກເລີຍເນາະ ເປັນຫຍັງຄືຕ້ອງເຮັດແຍກກັບເຮືອນ ແບບອອກມາເຂົ້າຫ້ອງນ້ຳຕອນກາງຄືນກໍຢ້ານຫັ້ນນະ ບໍ່ກ້າເນາະພີ່ນ້ອງເນາະ. ແລະມະນາວເຮັດນະ ມະນາວເຮັດຕິດກັບເຮືອນເລີຍເດ້ພີ່ນ້ອງ ຫ້ອງນ້ຳນະ ເຮັດຕິດກັບເຮືອນເລີຍ ເພາະວ່າບໍ່ມັກເນາະ ຢ້ານ ແບບຕອນກາງຄືນ ໂອ້ຍ ເຮັດບໍ່ລົງເລີຍພີ່ນ້ອງ ຢ້ານ. ອັນນີ້ເຮືອນຫຼັງນີ້ເພິ່ນກໍໄປໄທຄືກັນນະພີ່ນ້ອງ ເຮືອນດິນຫຼັງນີ້ເນາະ ເຮືອນດິນຊັ້ນດຽວ ຢູ່ໄທເບິດ ເພິ່ນໄປເອົາລູກເອົາຜົວຢູ່ໄທເນາະ ໄປເຮັດງານຢູ່ໄທ ເອົາຜົວຢູ່ໄທ ແລ້ວກໍໄດ້ລູກເນາະ ໄດ້ລູກຢູ່ໄທ. ເຮືອນຫຼັງນັ້ນເພິ່ນກໍບໍ່ຢູ່ເນາະພີ່ນ້ອງເນາະ ຢູ່ອີກເຮືອນຫຼັງໜຶ່ງເນາະ. ເຮືອນຫຼັງນີ້ກະເພິ່ນກະຢູ່ເນາະ ສອງຜົວເມຍເນາະ ເຮືອນທີ່ມີໄຟເນາະພີ່ນ້ອງ. ເຮືອນທີ່ບໍ່ມີໄຟນີ້ຄືບໍ່ມີຄົນຢູ່ເລີຍເດ້ພີ່ນ້ອງ. ຄືແບບເປັນຕາຢ້ານຢູ່ໃດ໋ ໄປຄົນດຽວນີ້ ໂອ້ຍ ງຽບເລີຍ ເລາະແຖວໃກ້ໆເອົາເນາະ. ແບບດຽວຊິໃຫ້ນ້ອງຊາຍພາໄປເນາະ ພາໄປເລາະແຖວບ້ານໃຕ້ບ້ານເໜືອເນາະພີ່ນ້ອງ. ພີ່ນ້ອງ ເຮືອນເນາະ ຄືແບບວ່າງຽບແຮງໄດ໋ພີ່ນ້ອງ ມືດຕື້ໆເລີຍເນາະ. ນີ້ ຕອນນີ້ກໍໃຫ້ນ້ອງຊາຍພາເລາະເດີພີ່ນ້ອງ ບໍ່ກ້າເລາະຄົນດຽວເນາະ. ນ້ອງຊາຍເພິ່ນພາເລາະໄປ ເປັນຕາຢ້ານ ເປັນຕາຢ້ານເດີພີ່ນ້ອງ ຄືງຽບແຮງ ເຮືອນໃຜເຮືອນມັນເລີຍ ແລ້ວກໍຈະປິດປະຕູເບິດເລີຍເດີພີ່ນ້ອງ ຕອນກາງຄືນເນາະ. ຖະໜົນເສັ້ນນີ້ກໍຊິໄປແບບວ່າໄປຫາວັດເນາະ ວັດໃຫຍ່ ວັດໃຫຍ່ບ້ານຫ້ວຍ ແຂວງສະຫວັນນະເຂດເນາະພີ່ນ້ອງ. ໄປເບິ່ງຄືແບບງຽບແຮງ ເຮືອນຫຼັງນີ້ກະບໍ່ມີຄົນຢູ່ເນາະພີ່ນ້ອງ ເຮືອນຫຼັງນີ້ກະບໍ່ມີຄົນຢູ່ ແບບສຽວຢູ່ໃດ໋. ໄປເບິ່ງນຳກັນເດີພີ່ນ້ອງ ເພິ່ນນະ ໂອ້ຍ ອັນນີ້ຂະໜາດຖະໜົນທີ່ຄົນທ່ຽວຕອນກາງຄືນ ຕອນກາງເວັນ ຖືວ່າຖະໜົນນີ້ເປັນຄົນທີ່ແບບວ່າມັກທ່ຽວໄດ໋ນີ້ ຍັງບໍ່ມີຄົນທ່ຽວເນາະ. ເຮືອນຫຼັງນີ້ເພິ່ນກໍໄປຫາເງິນຢູ່ໄທ ເພິ່ນເຮັດໃກ້ຊິແລ້ວແລ້ວພີ່ນ້ອງ. ຮ້ານຂາຍເຄື່ອງເພິ່ນກະປິດແລ້ວເດ້ພີ່ນ້ອງເອີຍ 2 ທຸ່ມນີ້ເພິ່ນປິດເບິດແລ້ວເນາະ ປະມານນີ້ເນາະ. ນີ້ກໍຄືວັດເດ້ພີ່ນ້ອງ ວັດນີ້ກໍມືດເດ້ ມືດຕື້ໆເລີຍເດ້ພີ່ນ້ອງ. ປ້າເນາະ ອັນນີ້ກໍຄືເສັ້ນບ້ານເໜືອເນາະ ດຽວຊິພາໄປເບິ່ງຝັ່ງບ້ານໃຕ້ເນາະ. ຝັ່ງບ້ານໃຕ້ນີ້ກໍຄືກັນເບິດເລີຍເດ້ ບໍ່ວ່າຊິເປັນບ້ານໃຕ້ບ້ານເໜືອເນາະ ຄືແບບມືດງຽບສະຫງົບເລີຍຕອນກາງຄືນເນາະ ຕອນ 2 ທຸ່ມນະເນາະພີ່ນ້ອງ. ງຽບໆໄດ໋ ບ້ານໃຕ້ກໍໄດ້ ອັນນີ້ກໍຄືບ້ານໃຕ້ ງຽບແຮງເລີຍພີ່ນ້ອງເອີຍ ມືດຕື້ໆເລີຍໄດ໋ມື້ນີ້ ປິດກະແຈລັອກເຮືອນນອນໃຜມັນເລີຍນີ້. ອັນນີ້ກໍເຮືອນຫຼັງນີ້ກໍຊິເປັນໂຮງສີເຂົ້າເດ້ພີ່ນ້ອງ ອັນນີ້ນະ ໂຮງສີເຂົ້າ ໂຮງສີໃຫຍ່ນະ ເດີພີ່ນ້ອງ. ນີ້ ມື້ນີ້ຄວາມມືດນະ ຈັກຊິວ່າໄດ້ລະ ແບບກໍຊິເປັນແບບນີ້ກັນທຸກມື້ ທຸກມື້ ທຸກມື້ເລີຍເດ້ພີ່ນ້ອງ ບໍ່ແມ່ນວ່າເປັນແຕ່ມື້ໃດມື້ໜຶ່ງ ເປັນແບບນີ້ແທບທຸກມື້. ນີ້ຍາມມື້ເຊົ້າເພິ່ນກໍຊິຂາຍຂອງກິນຢູ່ໃນຮ້ານນີ້ເນາະພີ່ນ້ອງ ກະຕູບນີ້ເນາະ ແຕ່ເພິ່ນປິດແລ້ວ ມືດອີ່ຫຼີເດີພີ່ນ້ອງ. ວ້າ ນີ້ກໍຊິເປັນໂຮງສີຄືກັນເນາະ ໂຮງສີໃຫຍ່ເນາະ. ນີ້ ຖະໜົນຫົນທາງພີ່ນ້ອງ ຕອນກາງຄືນ ວ້າ ພຸ້ນນະ. ອັນນີ້ກໍຄືເສັ້ນນີ້ກໍຊິໄປຫ້ອງການບ້ານເດ້ພີ່ນ້ອງ ເສັ້ນນີ້ນະຊິໄປຫ້ອງການບ້ານ. ເຮືອນເຂົາເຈົ້ານະພີ່ນ້ອງ ກໍຊິເປັນແບບນີ້ເນາະ ກໍຊິມືດ. ໂອ້ ໄປຄົນດຽວຕອນກາງຄືນນີ້ ຮັບຮອງພີ່ນ້ອງເອີຍ ບໍ່ກ້າໄປແນ່ນອນເນາະ ຕອນກາງຄືນນີ້ ໄປຕອນກາງຄືນ ໄປຄົນດຽວນີ້. ອັນນີ້ກໍຊິເປັນຫ້ອງການບ້ານເດີພີ່ນ້ອງ ຫ້ອງການບ້ານ ບ້ານຫ້ວຍເນາະ ກໍງຽບແຮງ ບໍ່ມີໄຟເລີຍອະ. ໂອ້ຍ ເລາະກາງຄືນຄົນດຽວນີ້ບໍ່ກ້າເລາະ ບໍ່ກ້າເລາະແນ່ນອນເນາະ ເພາະວ່າມັນມືດ ມັນເປັນຕາຢ້ານ ແລ້ວມັນກໍງຽບ ມັນກໍປ່ຽວເດ້ພີ່ນ້ອງ. ນີ້ ຊິປະມານນີ້ລະ ນີ້ເລື່ອງໄກ່ຫຼາຍແຮງ. ຕອນນີ້ກໍເລາະຈົນທົ່ວ ກໍບໍ່ທົ່ວຄັກເນາະພີ່ນ້ອງ ເພາະວ່າບ້ານກໍໃຫຍ່ເຕີບຢູ່ເນາະ. ບ້ານໃຕ້ນະເລາະເບິ່ງໜ້ອຍໜຶ່ງເນາະ ແຕ່ວ່າຍັງກວ້າງກວ່ານີ້ຢູ່ເນາະ ເອົາແບບຄ່າວໆເນາະພີ່ນ້ອງ. ແຕ່ກໍເປັນແບບນີ້ກັນແທບທຸກຈຸດເລີຍເນາະ. ກະ ຊິຂໍຈົບຄລິບສ່ຳນີ້ກ່ອນເນາະຈ້າ ພໍ້ກັນໃໝ່ຄລິບໜ້າເດີຄ່ະ. ຝາກກົດໄລ ກົດແຊ ຕິດຕາມ ຄອມເມັນ ເປັນກຳລັງໃຈໃຫ້ເດີພີ່ນ້ອງ. ກະຂໍກາບສະຫວັດດີ ສະບາຍດີຄ່ະ. ບາຍບາຍ. ປາກກະແຫ້ງພີ່ນ້ອງເອີຍ ອາກາດໜາວ ອາກາດເຢັນ ໄປຫາກິນຢາ ແລ້ວກະນອນພັກຜ່ອນຕໍ່ເນາະຈ້າ. ບາຍບາຍ.